ສະບາຍດີເນາະ ພີ່ນ້ອງທຸກຄົນ ບັນດາອາຈານ ກໍຍິນດີຕ້ອນຮັບເນາະ ທີ່ພວກເຮົາໄດ້ເຂົ້າມານະມັດສະການພະເຈົ້າເນາະ ແລະ ພະຄຳຂອງພະເຈົ້າທີ່ຈະມາເຖິງພວກເຮົາໃນວັນນີ້ເນາະ ເຊິ່ງຂ້າພະເຈົ້າຢາກຈະອ່ານຢູ່ໃນພະຄຳຂອງພະເຈົ້າໃນມັດທາຍເນາະ ມັດທາຍບົດທີ 28 ເນາະ ຂໍ້ທີ 18 ເຖິງຂໍ້ 20. ຂ້າພະເຈົ້າຂໍອ່ານເນາະ ມັດທາຍບົດທີ 28 ຂໍ້ 18 ເຖິງຂໍ້ 20 ເນາະ ໄດ້ບອກດັ່ງນີ້ ບອກວ່າ ພະເຢຊູເຈົ້າຈຶ່ງໄດ້ຍ່າງເຂົ້າມາໃກ້ ແລະ ຊົງກ່າວກັບພວກເພິ່ນວ່າ ອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກໄດ້ມອບໃຫ້ແກ່ເຮົາແລ້ວ. ເຫດສະນັ້ນພວກເຈົ້າຈົ່ງອອກໄປ, ຈົ່ງເຮັດໃຫ້ຄົນທຸກຊາດເປັນລູກສິດ, ໃຫ້ພວກເຂົາຮັບບັບຕິສະມາໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດເຈົ້າ, ສັ່ງສອນພວກເຂົາໃຫ້ຖືຮັກສາທຸກໆສິ່ງທີ່ເຮົາໄດ້ສັ່ງພວກເຈົ້າໄວ້ແລ້ວນັ້ນ. ນີ້ແຫຼະ ເຮົາຢູ່ກັບເຈົ້າທັງຫຼາຍທຸກໆວັນ ຈົນສິ້ນໂລກນີ້. ເຮົາຈະຮ່ວມໃຈກັນອະທິຖານ. ສາທຸການພະເຈົ້າຜູ້ຍິ່ງໃຫຍ່ ແລະ ສູງສຸດ ຊົງເປັນພະເຈົ້າ ສັນລະເສີນພະອົງ. ຂອບຄຸນພະເຈົ້າສຳລັບໂອກາດເວລາທີ່ລູກໄດ້ເຂົ້າມາເຝົ້າຕໍ່ພະພັກຂອງພະເຈົ້າ ແລະ ມີໂອກາດໄດ້ຟັງຖ້ອຍຄຳຂອງພະອົງ. ຂ້າແດ່ພະເຈົ້າ ຂໍພະວິນຍານບໍລິສຸດຂອງພະເຈົ້າທີ່ຈະຊົງເຄື່ອນໄຫວທ່າມກາງພວກຂ້ານ້ອຍທັງຫຼາຍ, ນຳພາເປີດຕາໃຈ ເພື່ອໃຫ້ເຂົ້າໃຈເຖິງຖ້ອຍຄຳຂອງພະອົງ ແລະ ຂໍໃຫ້ທຸກສິ່ງນັ້ນເປັນທີ່ຖວາຍກຽດແກ່ພະເຈົ້າ. ດັ່ງນັ້ນຈຶ່ງມອບເວລານີ້ໃຫ້ພະອົງທີ່ຈະນຳດ້ວຍອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກທັງຫຼາຍ, ພະຄຳຂອງພະເຈົ້າເນາະ ຊຶ່ງຢູ່ໃນພະຄຳມັດທາຍບົດທີ 28 ໃນທີ່ນີ້ເນາະ ກໍເປັນຢູ່ໃນຊ່ວງທີ່ວ່າ ຢູ່ໃນພະຄຳຂອງພະເຈົ້ານັ້ນ ເປັນຢູ່ໃນຊ່ວງທີ່ວ່າພະເຢຊູໄດ້ຊົງຂຶ້ນພະຊົນແລ້ວເນາະ ແລະ ພວກເຮົາກໍໄດ້ມີການສະຫຼອງວັນຂຶ້ນພະຊົນແລ້ວເນາະ ແລ້ວກໍເປັນຊ່ວງເວລາທີ່ພະເຢຊູໄດ້ຂຶ້ນມາຈາກຄວາມຕາຍ ແລະ ພະອົງກໍຢູ່ກັບພວກສາວົກ ແລ້ວກໍຄົນທັງຫຼາຍທີ່ເຊື່ອເນາະ ເຫດການຢູ່ໃນພະຄຳພີຕອນນີ້ເນາະ ກ່ອນທີ່ພະອົງຈະໄປສະຫວັນເນາະ. ດັ່ງນັ້ນ ຂ້າພະເຈົ້າຈຶ່ງນຳພະຄຳຂອງພະເຈົ້າໃນທີ່ນີ້ ຊຶ່ງຂ້າພະເຈົ້າໃສ່ຊື່ເລື່ອງໃນທີ່ນີ້ແມ່ນເລື່ອງພາລະກິດຍິ່ງໃຫຍ່ທີ່ຊົງມອບໃຫ້ເຮັດເນາະ. ພາລະກິດຍິ່ງໃຫຍ່ທີ່ພະເຢຊູຄຣິດນັ້ນໄດ້ຊົງມອບໃຫ້ພວກເຮົາເຮັດເນາະ. ຈຸດປະສົງທີ່ນຳພະຄຳຕອນນີ້ມາເນາະ ກໍຄືເພື່ອທົບທວນເນາະ ຄວາມຈຳຂອງພວກເຮົາ ເພື່ອເຮົາຈະບໍ່ລືມພາລະກິດສຳຄັນຂອງພະເຢຊູເນາະ ເພື່ອເຮົາຈະບໍ່ລືມ. ແນ່ນອນພວກເຮົາກໍມີພາລະກິດຫຼາຍຢ່າງເນາະ ແຕ່ວ່າ ແລ້ວພວກເຮົາກໍທຸ່ມເທຫຼາຍຢ່າງ ແຕ່ວ່າບາງຄັ້ງເຮົາກໍລືມໄປວ່າ ເຮົາລືມພາລະກິດຕົ້ນຕໍທີ່ພະເຢຊູໄດ້ມອບໃຫ້ພວກເຮົາດ້ວຍເນາະ. ດັ່ງນັ້ນ ຂ້າພະເຈົ້າຈຶ່ງນຳພະຄຳຂອງພະເຈົ້າໃນຕອນນີ້ ເພື່ອທົບທວນພວກເຮົາບໍ່ລືມພາລະກິດສຳຄັນນີ້ເນາະ ທີ່ພະເຢຊູໄດ້ຊົງມອບໃຫ້ແລ້ວເນາະ. ຊຶ່ງພາລະກິດສຳຄັນຕົ້ນຕໍທີ່ພວກເຮົາ ທີ່ພະເຢຊູໄດ້ມອບໃຫ້ພວກເຮົາ ແລະ ພວກເຮົາຈະຕ້ອງໄດ້ເຮັດນັ້ນເນາະ ຊຶ່ງມີຢູ່ສາມຢ່າງເນາະ ທີ່ຢາກຈະນຳມາກ່າວເນາະ ມີຢູ່ສາມປະເດັນຫຼັກໆເນາະ. ອັນທີໜຶ່ງກໍຄື ພາລະກິດທີ່ຍິ່ງໃຫຍ່ທີ່ພະເຢຊູໄດ້ຊົງມອບໃຫ້ພວກເຮົາ ໃຫ້ພວກເຮົາເຮັດນັ້ນກໍຄືຕ້ອງໄປບອກຄວາມຈິງເນາະ. ໜຶ່ງກໍຄືຕ້ອງໄປບອກຄວາມຈິງເນາະ. ຄວາມຈິງນີ້ແມ່ນຫຍັງລະເນາະ? ຄວາມຈິງກໍຄືເລື່ອງການທີ່ວ່າພະເຢຊູໄດ້ຊົງຄືນພະຊົນແລ້ວເນາະ. ເພາະວ່າຫຼັງຈາກທີ່ພະເຢຊູໄດ້ຕາຍແລ້ວເນາະ ພະອົງກໍເປັນຂຶ້ນມາຈາກຄວາມຕາຍ ແລ້ວພະອົງ ແລະ ຫຼາຍຄົນກໍມີຄວາມສັບສົນວຸ່ນວາຍ ຄືພວກສາວົກບໍ ພວກທີ່ເຊື່ອຕິດຕາມພະເຢຊູເນາະ. ແຕ່ວ່າພະເຢຊູກໍໄດ້ມາພົບພວກເພິ່ນ ແລ້ວກໍບອກໃຫ້ພວກເພິ່ນວ່າໃຫ້ໄປບອກຄວາມຈິງໃນເລື່ອງນີ້ ກໍຄືການທີ່ວ່າພະເຢຊູນັ້ນເປັນພະເຈົ້າເນາະ ຊຶ່ງມີໄຊແລ້ວເນາະ ເປັນພະເຈົ້າ. ອັນໜຶ່ງກໍຄື ເປັນພະເຈົ້າທີ່ແທ້ຈິງເນາະ ແລ້ວກໍສອງກໍຄືເປັນຜູ້ທີ່ມາຮັບສະພາບມະນຸດເນາະ ມາເປັນມະນຸດ ມາເປັນພະເຈົ້າ ເປັນຜູ້ທີ່ວ່າມາຮັບສະພາບເປັນມະນຸດຊື່ໆເນາະ ແລະ ຫຼັງຈາກທີ່ພະອົງຮັບແຜນການນັ້ນກໍຄືມາໄຖ່ບາບເນາະ ເພື່ອໃຊ້ຮ່າງກາຍຂອງພະເຢຊູຄຣິດເພື່ອໄຖ່ບາບເທົ່ານັ້ນເນາະ ແລະ ເມື່ອສຳເລັດໃນການໄຖ່ບາບແລ້ວເນາະ ພະອົງກໍຕາຍ ແລ້ວກໍນຳໄປຝັງໄວ້ເນາະ ແລະ ອັນທີສາມກໍຄືພະອົງໄດ້ມີອຳນາດເໜືອຄວາມຕາຍ ນັ້ນຄືການທີ່ສະແດງເຖິງຄວາມຈິງທີ່ວ່າພະເຢຊູຊົງເປັນພະເຈົ້າຈິງໆເນາະ ພະເຢຊູເປັນພະເຈົ້າເນາະ ແລະ ມີອຳນາດເໜືອຄວາມຕາຍເນາະ ເປັນຄືນມາຈາກຕາຍເນາະ ຊຶ່ງບໍ່ມີຜູ້ໃດທີ່ວ່າຕາຍແລ້ວເອົາໄປຝັງແລ້ວ ແລ້ວເປັນຄືນມາຈາກຄວາມຕາຍນີ້ຄືຊິບໍ່ມີເນາະ. ມີຄົນທີ່ວ່າອາດຈະແບບເຈັບປ່ວຍບໍ ອາດຈະສະຫຼົບບໍ ໃຊ້ຢາບໍ ອັນນັ້ນກໍສາມາດທີ່ຈະຟື້ນໄດ້ ແຕ່ພະເຢຊູນີ້ຊົງທົນທຸກທໍລະມານ ແລະ ຖືກຄຶງໄວ້ທີ່ໄມ້ກາງແຂນ ແລ້ວກໍຕາຍແລ້ວເນາະ ແລ້ວເອົາໄປຝັງໄວ້ແລ້ວເນາະ. ດັ່ງນັ້ນໃນ 3 ວັນແລ້ວເນາະ ເປັນຄືນມາຈາກຕາຍ ນັ້ນຄືຜູ້ທີ່ ອັນນີ້ຄືຄວາມຈິງເນາະ ນີ້ແມ່ນເລື່ອງຄວາມຈິງທີ່ວ່າພວກເຮົາຕ້ອງໄດ້ໄປບອກເນາະ ຄົນທັງໂລກດ້ວຍເນາະ. ພະເຢຊູບອກໃຫ້ພວກສາວົກ ໃຫ້ສາວົກນັ້ນໄປບອກກັບສາວົກທັງຫຼາຍ ແລ້ວກໍຜູ້ທີ່ເຊື່ອທັງຫຼາຍເນາະ ແລະ ນີ້ແຫຼະເນາະ ຄືສິ່ງເປັນຄວາມຈິງນະ ທີ່ເຮົາຈະຕ້ອງໄດ້ໄປບອກເນາະ. ແລະ ທີສີ່ກໍຄື ພະເຢຊູຊົງເປັນຜູ້ທີ່ສາມາດມອບສັນຕິສຸກທີ່ແທ້ຈິງເນາະ. ພະເຢຊູເປັນຜູ້ທີ່ສາມາດມອບຄວາມສຸກທີ່ແທ້ຈິງ ໃຫ້ເກີດສັນຕິສຸກທີ່ແທ້ຈິງເນາະ. ຊຶ່ງມະນຸດເຮົາທົ່ວໄປແລ້ວ ເຮົາບໍ່ມີໃຜທີ່ວ່າສາມາດທີ່ຈະໃຫ້ຄວາມສຸກແທ້ເນາະ ຄວາມສຸກທີ່ແທ້ຈິງເນາະ ອາດຈະເປັນຄວາມຍິນດີບຶດດຽວ ບຶດໜຶ່ງເນາະ ເທົ່ານັ້ນເນາະ. ແຕ່ວ່າພະເຢຊູເປັນຜູ້ທີ່ວ່າໄດ້ຊົງຊະນະຄວາມຕາຍແລ້ວເນາະ ເປັນເຈົ້າຂອງທີ່ຈະເຮັດໃຫ້ເກີດສັນຕິສຸກໄດ້ເນາະ. ພະອົງບອກໃຫ້ກັບພວກສາວົກ ເວລາທີ່ວ່າພະອົງໄດ້ພົບກັບພວກສາວົກເນາະ ຢູ່ໃນຂໍ້ທີ 10 ເນາະ ໄດ້ມາພົບພວກເພິ່ນ ແລະ ພະອົງບອກວ່າ ສັນຕິສຸກຈົ່ງມີແກ່ເຈົ້າທັງຫຼາຍເນາະ. ອັນນັ້ນຄືພະອົງບອກວ່າ ສັນຕິສຸກທີ່ພະອົງມອບໃຫ້ນັ້ນແມ່ນສັນຕິສຸກທີ່ແທ້ຈິງເນາະ ຊຶ່ງບໍ່ແມ່ນການຫຼອກລວງ ແຕ່ວ່າການທີ່ເວົ້າຢ່າງນັ້ນກໍຄືໃຫ້ເກີດສັນຕິສຸກຈິງໆເນາະ. ພະເຢຊູຄຣິດຊົງເປັນຜູ້ທີ່ຈະເຮັດໃຫ້ມີສັນຕິສຸກໄດ້ເນາະ ເກີດສັນຕິສຸກໄດ້. ຢູ່ໃນພະຄຳເອເຟໂຊບົດ 2 ຂໍ້ທີ 14 15 ເນາະ ດຽວຊິຂໍອ່ານ. ເອເຟໂຊບົດ 2 ຂໍ້ 14 15 ໄດ້ບອກຈັ່ງຊີ້ເນາະ ບອກວ່າ ເພາະວ່າພະອົງຊົງເປັນອົງສັນຕິສຸກຂອງເຮົາທັງຫຼາຍ ຄືເປັນຜູ້ຊົງກະທຳໃຫ້ທັງສອງຝ່າຍເຂົ້າເປັນພວກດຽວກັນ. ພະອົງໄດ້ຊົງຮື້ກຳແພງທີ່ຂັ້ນລະຫວ່າງການເປັນສັດຕູກັນນັ້ນຖິ້ມເສຍດ້ວຍພະກາຍຂອງພະອົງ. ພະອົງໄດ້ຊົງຍົກເລີກກົດບັນຍັດທີ່ໃຫ້ຖືສິນຕ່າງໆ ເພື່ອຈະກະທຳໃຫ້ທັງສອງຝ່າຍເປັນຄົນໃໝ່ຄົນດຽວໃນພະອົງ. ຢ່າງນັ້ນຈຶ່ງຊົງບັນດານໃຫ້ເກີດສັນຕິສຸກເນາະ. ພະເຢຊູເປັນຜູ້ດຽວທີ່ເຮັດໃຫ້ເກີດສັນຕິສຸກໄດ້ເນາະ, ບັນດານໃຫ້ເກີດສັນຕິສຸກ ເພາະວ່າພະອົງໄດ້ຊົງໄຖ່ເນາະ ແລະ ຊົງ ການຕາຍຂອງພະອົງນັ້ນເປັນການທຳລາຍກຳແພງ ຢ່າງເຊັ່ນທີ່ວ່າມະນຸດໄດ້ເຮັດຄວາມບາບເນາະ ແລະ ເຮັດໃຫ້ຄວາມບາບນີ້ຄືແຍກເຮົາຈາກພະເຈົ້າ ແລ້ວກໍມະນຸດຈຶ່ງເຕັມໄປດ້ວຍຄວາມທຸກລຳບາກ, ການສາບແຊ່ງຕ່າງໆເນາະ, ບໍ່ສາມາດທີ່ຈະມີໄຊໄດ້ເນາະ. ແຕ່ວ່າເມື່ອພະເຢຊູຄຣິດມາຕາຍທີ່ໄມ້ກາງແຂນແລ້ວເນາະ, ນັ້ນເປັນການທຳລາຍກຳແພງທີ່ຂັ້ນລະຫວ່າງຄວາມເປັນສັດຕູ ນັ້ນກໍຄືເມື່ອມະນຸດນັ້ນໄດ້ເຮັດບາບແລ້ວ ນັ້ນກໍເລີຍກາຍເປັນສັດຕູກັບພະເຈົ້າເນາະ. ດັ່ງນັ້ນພະເຈົ້າຈຶ່ງໃຫ້ກັບ ພະເຈົ້າຈຶ່ງໃຫ້ກັບຄືນດີໄດ້ ເພາະພະເຢຊູເນາະ ເພາະວ່າພະກາຍຂອງພະເຢຊູນັ້ນເນາະ. ແລ້ວກົດບັນຍັດຕ່າງໆທີ່ວ່າຕ້ອງຖືນັ້ນ ກໍຄືໄດ້ຖືກຍົກເລີກເສຍເນາະ ແລະ ການທີ່ພະອົງກໍເລີຍປະທານສັນຕິສຸກໃຫ້ເຮົາໄດ້ ບັນດານໃຫ້ເກີດການຄືນດີໄດ້ ເກີດຄວາມເຂົ້າໃຈໄດ້ເນາະ ເກີດສັນຕິສຸກໄດ້ເນາະ. ດັ່ງນັ້ນ ຂ້າພະເຈົ້າເຊື່ອວ່າທີ່ພວກເຮົາໄດ້ເຂົ້າມາທີ່ນີ້ເນາະ ໄດ້ເຂົ້າໃຈກັນໄດ້ ກໍເພາະພະເຢຊູຄຣິດເນາະ ຊົງເປັນຕົ້ນເຫດ ເປັນຜູ້ທີ່ຈະເຮັດໃຫ້ເກີດສັນຕິສຸກ ແລະ ເກີດຄວາມສຸກທີ່ແທ້ຈິງ ຄວາມເຂົ້າໃຈເນາະ ເປັນເຂົ້າໃຈກັນແລະກັນໄດ້ເນາະ. ນີ້ກໍຄືພະເຢຊູຄຣິດຊົງເປັນຜູ້ທີ່ເຮັດໃຫ້ເກີດສັນຕິສຸກ ພະອົງມອບສັນຕິສຸກໃຫ້ແກ່ຜູ້ທີ່ເຊື່ອເນາະ ແລ້ວເນາະ. ອັນນີ້ກໍຄືອັນທີໜຶ່ງທີ່ເວົ້າເຖິງຄວາມຈິງນັ້ນເນາະ ທີ່ເຮົາ ເມື່ອເຮົາໄດ້ຮັບແລ້ວ ເຮົາຈຶ່ງຕ້ອງໄດ້ໄປບອກເນາະ. ອັນນີ້ຄືອັນທີໜຶ່ງເນາະ ແລະ ອັນທີສອງເນາະ ປະເດັນອັນທີສອງທີ່ເຮົາຕ້ອງ ຢູ່ໃນທີ່ນີ້ເຮົາຕ້ອງຮູ້ນະ ຕ້ອງຮູ້ກໍຄື ຕ້ອງຮູ້ວ່າໂລກນີ້ຈົມຢູ່ໃນຄວາມມືດບອດເນາະ. ຈາກພະຄຳຂອງພະເຈົ້າຢູ່ໃນມັດທາຍບົດທີ 28 ຂໍ້ 12 ເຖິງຂໍ້ 13 ນັ້ນເນາະ ຊຶ່ງຖ້າຈະເວົ້າມາກໍຄື ຢູ່ໃນນີ້ແມ່ນເລື່ອງທີ່ເມື່ອກີ້ພວກເຮົາໄດ້ອ່ານໄປແລ້ວເນາະ ເວົ້າເລື່ອງທີ່ວ່າພະເຢຊູໄດ້ເປັນຂຶ້ນມາຈາກຄວາມຕາຍແລ້ວ ແລະ ພວກທະຫານຍາມທີ່ວ່າມາຍາມນັ້ນກໍເຫັນເຫດການທີ່ວ່າຄວາມຈິງກໍຄືວ່າພະເຢຊູເປັນຂຶ້ນມາຈາກຄວາມຕາຍແລ້ວເນາະ ແຕ່ວ່າກັບເມືອເລົ່າເຫດການນັ້ນໃຫ້ກັບພວກປະໂລຫິດຟັງ ແລະ ພວກເຖົ້າແກ່ເນາະ ພວກເພິ່ນກໍເລີຍບໍ່ຍອມຮັບຄວາມຈິງນີ້ເນາະ. ດັ່ງນັ້ນຢູ່ໃນທີ່ນີ້ເນາະ ຈຶ່ງບອກວ່າໂລກນັ້ນເນາະ ໂລກທີ່ເຮົາຢູ່ນີ້ຈົມຢູ່ໃນຄວາມມືດ ເພາະວ່າພວກເພິ່ນນີ້ກໍຈົມຢູ່ໃນຄວາມມືດຈິງໆເນາະ ທັງໆທີ່ພະເຢຊູເປັນພະເຈົ້າ ເປັນຂຶ້ນມາຈາກຄວາມຕາຍແລ້ວຈິງໆ ກະຍັງບໍ່ຍອມຮັບຢູ່ດີເນາະ. ແຕ່ດັ່ງນັ້ນພວກເຮົາໃນຖານະທີ່ວ່າພວກເຮົາເປັນຄຣິສຕຽນເນາະ ເຮົາຕ້ອງຮູ້ວ່າ ຕັ້ງແຕ່ຂ້າພະເຈົ້າມາຄິດນະ ເຫດການແບບນັ້ນເນາະ ຕັ້ງແຕ່ສະໄໝພະເຢຊູມາຈົນເຖິງດຽວນີ້ ກໍຍັງຢູ່ໃນຄວາມມືດນະເນາະ ຄົນທັງຫຼາຍກໍຍັງຈົມຢູ່ໃນຄວາມມືດເນາະ. ເຊັ່ນວ່າຢູ່ໃນທີ່ນີ້ໜຶ່ງກໍຄືເຮົາເຫັນເຖິງການທີ່ວ່າສັ່ງໃຫ້ຈ່າຍເງິນຊື້ ສັ່ງໃຫ້ຈ່າຍເງິນຈຳນວນຫຼາຍເນາະ ໃຫ້ພວກທະຫານເນາະ. ອັນນີ້ກໍຄືການທີ່ໃຊ້ເງິນຊື້ຈ້າງຈັ່ງຊີ້ເນາະ ເພື່ອຫຍັງ? ເພື່ອໃຫ້ເຂົາບໍ່ເວົ້າຄວາມຈິງຫັ້ນນະ ເພື່ອປົກປິດຄວາມຈິງເນາະ. ອັນນີ້ແມ່ນຄວາມມືດທີ່ພວກເພິ່ນມີ ແລ້ວກໍພວກທະຫານນີ້ກໍໄດ້ຮັບການຊື້ຈ້າງເນາະ ໄດ້ຮັບການຊື້ຈ້າງເນາະ. ດັ່ງນັ້ນ ໃນລັກສະນະຂອງຄວາມມືດນີ້ເນາະ ແມ້ແຕ່ປັດຈຸບັນນີ້ເຮົາກໍສັງເກດໄດ້ວ່າໂລກເຮົາ ສັງຄົມພວກເຮົາກໍຈົມຢູ່ໃນຄວາມມືດນັ້ນຄືກັນເນາະ. ດັ່ງນັ້ນປັດຈຸບັນນີ້ຂ້າພະເຈົ້າສັງເກດໄດ້ວ່າເຮົາຊິເຮັດອີ່ຫຍັງກໍຕາມ ເຮົາຕ້ອງໄດ້ໃຊ້ເງິນຊື້ຈ້າງ ຫຼືວ່າຕ້ອງຈ່າຍລາຄາແພງເນາະ. ເຮົາຊິເຮັດອີ່ຫຍັງກໍຕາມ ຕ້ອງໄດ້ຈ່າຍລາຄາແພງ ຈັ່ງເຮັດໄດ້ເນາະ. ຖ້າບໍ່ຈ່າຍລາຄາແພງຈະບໍ່ໄດ້. ອັນນີ້ຄືສັງຄົມທີ່ວ່າຢູ່ໃນຄວາມມືດນັ້ນແຫຼະເນາະ. ດັ່ງນັ້ນເຮົາຈຶ່ງເຫັນວ່າພວກເຖົ້າແກ່ກັບພວກປະໂລຫິດ ເຖິງແມ້ວ່າເປັນປະໂລຫິດນະ ກໍຍັງໜ້າມືດຕາມົວເນາະ ກໍບໍ່ເຂົ້າໃຈ ບໍ່ຮູ້ຈັກເລີຍເນາະ. ດັ່ງນັ້ນຈຶ່ງໃຊ້ຈຳນວນເງິນຫຼາຍເນາະ. ພະຄຳພີໄດ້ບອກວ່າໃຊ້ເງິນຈຳນວນຫຼາຍ ເພື່ອໃຫ້ພວກທະຫານນີ້ໄປເນາະ ຄືຊື້ຈ້າງແຫຼະ ຖ້າຈະເວົ້າມາເນາະ ເປັນການຊື້ຈ້າງເນາະ. ແລະ ອັນທີສອງກໍຄືໃຫ້ພວກເຂົາເວົ້າຂ່າວຫຼອກລວງ ບິດເບືອນຄວາມຈິງນະ ໃຫ້ເວົ້າຂ່າວຫຼອກລວງ ກໍຄືເຂົາຫຼອກລວງວ່າແນວໃດ? ວ່າພະເຢຊູບໍ່ໄດ້ເປັນຂຶ້ນມາຈາກຕາຍ ແຕ່ວ່າແມ່ນພວກສາວົກມາລັກເອົາສົບຂອງພະເຢຊູໄປແລ້ວ ໃນເວລາກາງຄືນນັ້ນ ທີ່ວ່າທຸກຄົນນອນຫຼັບຢູ່ ເນາະ. ອັນນີ້ຄືການທີ່ຈະສ້າງຂ່າວຫຼອກລວງຂຶ້ນມາເນາະ. ອັນນີ້ກໍຄືການທີ່ວ່າຢູ່ໃນຄວາມມືດນັ້ນແຫຼະເນາະ. ແລ້ວການຫຼອກລວງນີ້ນະ ກໍຈະເຮັດໃຫ້ຫຼາຍໆຄົນກໍເຊື່ອຄຳຫຼອກລວງເຫຼົ່ານີ້ດ້ວຍເນາະ. ອັນນີ້ເປັນສິ່ງທີ່ອັນຕະລາຍນະ ການທີ່ວ່າຕ້ອງບິດເບືອນຄວາມຈິງເນາະ. ປັດຈຸບັນນີ້ພວກເຮົາ ຂ່າວຫຼອກລວງນີ້ກໍມີຫຼາຍແຫຼະເນາະ ແລະ ຫຼາຍຄົນນີ້ເຮົາ ທັງໆທີ່ຖ້າວ່າເຮົາບໍ່ຍຶດໝັ້ນໃນຖ້ອຍຄຳຂອງພະເຈົ້າແຫ່ງຄວາມຈິງທີ່ວ່າພະເຢຊູເປັນຄືນມາຈາກຄວາມຕາຍແລ້ວນະ ຫຼາຍຄົນກໍຍັງງົງ ຍັງບໍ່ຮູ້ ກໍຍັງມືດມົນຢູ່ເນາະ. ດັ່ງນັ້ນຈຳເປັນທີ່ວ່າພວກເຮົາ ສຳລັບຜູ້ທີ່ເຊື່ອເນາະ ເຮົາຕ້ອງຮູ້ຈັກວ່າອັນໃດເປັນຄວາມຈິງ ແລະ ອັນໃດເປັນຄວາມມືດມົນເນາະ. ຄຣິສຕຽນເຮົາຢ່າມືດມົນເນາະ ຢ່າໄປເຊື່ອຄຳຫຼອກລວງ ຫຼືວ່າຄູສອນປອມເນາະ. ມີພວກຄູສອນປອມນະ ກໍອ້າງຕົວວ່າເຊື່ອພະເຈົ້າຄືກັນນະ ເຊື່ອພະເຢຊູ ແຕ່ວ່າການກະທຳໄປອີກຄົນລະແບບເນາະ. ແລ້ວກໍອ້າງໂຕວ່າ ໂອ້ ປັດຈຸບັນນີ້ພະເຢຊູມາເກີດໃໝ່ແລ້ວໃດ໋ ອັນນີ້ກໍມີນະ ແລ້ວກໍຍັງເຊື່ອນະ. ເຂົາມີບາງຄົນກໍເວົ້າກັບອາຈານເນາະ ຫຼາຍຄົນກໍບອກວ່າ ເຮົາບໍ່ເຂົ້າໃຈວ່າພວກນີ້ນະເປັນຫຍັງ ທັງໆທີ່ພະຄຳພີກໍເວົ້າວ່າພະເຢຊູເປັນພະເຈົ້າ ພະເຢຊູເກີດຢູ່ໃນ ຜູ້ທີ່ເກີດມາເປັນຜູ້ໄຖ່ນັ້ນແມ່ນຢູ່ໃນເຢຣູຊາເລັມ ແລ້ວກໍແມ່ນເກີດຈາກນາງມາຣີເນາະ. ແຕ່ວ່າຫຼາຍຄົນກໍຍັງໄປເປັນຜູ້ສອນປອມນະ ບອກວ່າ ໂອ້ ດຽວນີ້ນີ້ ແຕ່ກີ້ນີ້ ອັນນັ້ນມັນແຕ່ກີ້ ດຽວນີ້ພະເຢຊູມາເກີດໃໝ່ອີກນະ ແລະ ຍັງເຊື່ອນະ ຍັງຫຼົງທາງຢູ່ນະ ແລ້ວກໍຍັງໄປເຮັດນຳເຂົາເຈົ້າຢູ່ນະ. ແລະ ຫຼາຍຢ່າງທີ່ວ່າ ບາງຢ່າງທີ່ວ່າ ກົດທີ່ວ່າຕ່າງໆທີ່ພະເຢຊູໄດ້ຊົງໄຖ່ແລ້ວ ໄດ້ຍົກເລີກແລ້ວ ເພາະວ່າຫຍັງ? ເພາະວ່າພະເຢຊູໄດ້ເປັນການໄຖ່ບາບທີ່ສົມບູນແລ້ວເນາະ. ດັ່ງນັ້ນ ກົດບາງຢ່າງທີ່ຍົກເລີກໄປ ກໍຍັງໄປເຮັດຢູ່ເນາະ ແລ້ວກໍຍັງໄປປະຕິບັດຢູ່ເນາະ ບາງຢ່າງເຫຼົ່ານັ້ນເນາະ ຊຶ່ງເປັນການທີ່ວ່າ ນັ້ນແຫຼະກໍຄືຄວາມທີ່ວ່າເຂົາເຈົ້າເຊື່ອໃນການຫຼອກລວງເນາະ. ດັ່ງນັ້ນການທີ່ວ່າສ້າງຂ່າວລວງ ອັນນີ້ເປັນສິ່ງທີ່ອັນຕະລາຍຫຼາຍ ແລະ ພວກເຮົາຕ້ອງຮູ້ວ່າອັນໃດເປັນຂ່າວທີ່ສຳຄັນເນາະ. ດັ່ງນັ້ນຄຣິສຕຽນເນາະ ຈຶ່ງເປັນຜູ້ທີ່ວ່າຈະຕ້ອງເວົ້າຄວາມຈິງ ຕ້ອງບອກຄວາມຈິງເນາະ. ອັນນີ້ເປັນສິ່ງທີ່ສຳຄັນ ໃຫ້ເຮົາຢ່າເປັນຄົນທີ່ວ່າ ຈົມຢູ່ໃນຄວາມມືດນັ້ນດ້ວຍເນາະ. ກໍແນ່ນອນບາງຄັ້ງກໍມີຫຼົງເນາະ. ເຮົາແຕ່ລະຄົນກໍບໍ່ໄດ້ວ່າສົມບູນເພີເຟັກດອກ ແຕ່ວ່າເຮົາສາມາດທີ່ຈະກັບໃຈໄດ້ເນາະ ກັບໃຈ ເມື່ອໃດທີ່ເຮົາຮູ້ໂຕໃຫ້ກັບໃຈເນາະ. ຢ່າໄປເຊື່ອເນາະ ຂ່າວທີ່ວ່າບິດເບືອນເນາະ. ອັນທີສາມກໍຄື ສຳລັບພວກເຖົ້າແກ່ ພວກປະໂລຫິດເນາະ ທີ່ເຂົາໃຊ້ຄຳໂຕໜຶ່ງທີ່ເຂົາເວົ້າກໍຄືວ່າ ເມື່ອໃດຖ້າວ່າ ອັນນີ້ເປັນເລື່ອງຂ່າວລວງທີ່ວ່າອອກໄປ ຖ້າວ່າເມື່ອໃດທີ່ວ່າຜູ້ປົກຄອງໄດ້ຮູ້ຈັກຄວາມຈິງເນາະ ພວກເພິ່ນ ສິ່ງທີ່ພວກເພິ່ນຈະເຮັດກໍຄື ພວກເພິ່ນຈະໃຊ້ຄຳເວົ້າຊັກຊວນເອົາໃຈນະ ຊັກຊວນເອົາໃຈເພື່ອປົກປິດຄວາມຜິດນັ້ນ ໂດຍທີ່ວ່າບໍ່ຕ້ອງຮັບຄວາມຜິດນະເນາະ. ອັນນີ້ແມ່ນສັງຄົມໃນເວລານັ້ນກໍຄືເຂົາກໍຈົມຢູ່ໃນຄວາມມືດເນາະ ພວກເພິ່ນກໍຈະເຮັດໃນສິ່ງທີ່ມືດບອດເນາະ. ອັນນີ້ເປັນສິ່ງທີ່ບໍ່ດີເນາະ ສິ່ງທີ່ບໍ່ດີ ແຕ່ວ່າທີ່ອາຈານຕ້ອງເອົາມາໃຫ້ເຮົາໄດ້ຮຽນຮູ້ກໍຄື ໃຫ້ເຮົາເຂົ້າໃຈກໍຄືວ່າ ແມ້ແຕ່ການທີ່ວ່າຄຳເວົ້າເນາະ ຄຳເວົ້າທີ່ວ່າຊັກຊວນ ຫຼືວ່າເອົາໃຈເນາະ ເອົາໃຈນັ້ນກໍຄືເພື່ອຫຍັງ? ເພື່ອປົກປິດຄວາມຜິດ ທັງໆທີ່ສົມຄວນທີ່ໄດ້ຕ້ອງຖືກປັບໂທດຫັ້ນນະ ສຳພັດວ່າບໍ່ເຫັນເນາະ ສຳພັດວ່າບໍ່ເຫັນເນາະ. ອັນນີ້ຄືຄວາມມືດເດີເນາະ ນີ້ແມ່ນເຫັນເຖິງຄວາມມືດບອດຈິງໆເນາະ. ແຕ່ວ່າການທີ່ວ່າຈະຕ້ອງໄດ້ຮັບໂທດນັ້ນກໍຄືວ່າ ພະເຢຊູນີ້ນະ ຄວາມຈິງພະເຢຊູບໍ່ໄດ້ມີຄວາມຜິດທີ່ວ່າຕ້ອງຖືກຂ້າຕາຍຊີ້ຊະເນາະ. ແຕ່ວ່າພວກເພິ່ນກໍຕ້ອງ ຫາຈົນຕ້ອງຖືກຂ້າຕາຍຈັ່ງຊີ້ເນາະ. ແລ້ວກໍໃນທີ່ສຸດກໍຄື ແຜນການໄຖ່ບາບ ບໍ່ສຳເລັດເນາະ, ແຕ່ວ່າຄວາມຜິດຂອງພວກເພິ່ນກໍມີເນາະ. ດັ່ງນັ້ນ ຖ້າວ່າເຮົາເຮັດຄວາມຜິດນີ້ ຄືຈະຕ້ອງຖືກຫຍັງ? ຖືກລົງໂທດ ມັນຈັ່ງຖືກຕ້ອງເນາະ. ແຕ່ວ່າຄວາມຜິດນັ້ນກໍຄື ການທີ່ວ່າເຂົາຈະກ່ຽວກ່ອງເອົາໃຈ ແລ້ວກໍຄວາມຜິດນີ້ບໍ່ເປັນຫຍັງເນາະ, ການຂ້າຄົນກໍຢ່າ ບໍ່ເປັນຫຍັງນະ. ເພາະວ່າຫຍັງ? ເພາະວ່າຄຳເວົ້າເນາະ, ໃຊ້ຄຳເວົ້າໃນການທີ່ຈະເຮັດໃຫ້ແມ້ແຕ່ຜູ້ນຳກໍຕາມເນາະ. ອັນນີ້ກໍຄືຄວາມເຊື່ອ ຄວາມມືດບອດເນາະ ໃນເວລານັ້ນ. ແລ້ວກໍມາເຖິງປັດຈຸບັນນີ້ກໍຍັງມີເນາະ. ເຮົາກໍຈະສັງເກດເຫັນວ່າບາງຄົນເນາະ, ບາງຄົນທີ່ວ່າເຮັດຜິດນະ ສົມຄວນຕ້ອງຖືກປັບໂທດ ແຕ່ວ່າບໍ່ປັບໂທດ ອະນຸໂລມນະ. ແຕ່ວ່າບາງຄົນເຮັດບໍ່ໄດ້ສົມຄວນທີ່ວ່າຕ້ອງຖືກປັບໂທດ ຊ້ຳພັດໃຫ້ຮັບໂທດໜັກເນາະ ຊຶ່ງບໍ່ໄດ້ສົມຄວນດ້ວຍຊ້ຳໄປເນາະ. ອັນນີ້ກໍຄືຄວາມທີ່ວ່າຄຳເວົ້າເນາະ, ຄຳເວົ້ານີ້ສາມາດທີ່ຈະເຮັດໃຫ້ຄົນນະ ຢ່າງເຊັ່ນວ່າເຮັດໃຫ້ບິດເບືອນຄວາມຈິງກໍໄດ້ເນາະ. ອັນນີ້ແມ່ນສິ່ງທີ່ເຮົາເຫັນໄດ້ວ່າໂລກປັດຈຸບັນນີ້ກໍຈົມຢູ່ໃນຄວາມມືດຢ່າງນັ້ນຈິງໆເນາະ. ແລະເປັນສິ່ງທີ່ ການທີ່ເຮັດຢ່າງນັ້ນບໍ່ແມ່ນການທີ່ວ່າສະຫຼາດເນາະ. ທີ່ຈິງໂລກນີ້ຖືວ່າຖ້າເຮົາເປັນຄົນທີ່ບໍ່ດີ ຄົນທີ່ເຮັດຜິດເນາະ ຜິດກົດໝາຍກໍຕາມ ແລ້ວກໍເລີຍມີທາງຫຼີກໜີໄປໄດ້ ໂດຍທີ່ວ່າ ອັນນັ້ນລະອາດຈະຄິດວ່າເປັນຄົນສະຫຼາດ ແຕ່ທີ່ຈິງແລ້ວການທີ່ຈະເຮັດຜິດນັ້ນເປັນຄົນທີ່ວ່າໂງ່ເນາະ. ພະຄຳຂອງພະເຈົ້າບອກວ່າ ນັ້ນເປັນຄົນທີ່ວ່າບໍ່ເຂົ້າໃຈ ເປັນຄົນໂງ່ດ້ວຍຊ້ຳໄປເນາະ ເປັນຄົນທີ່ຕົກຢູ່ໃນຄວາມມືດບອດເນາະ ເປັນທາດຂອງຄວາມມືດນະ. ພີ່ນ້ອງ ດັ່ງນັ້ນ ຂ້າພະເຈົ້າຢາກຈະໜູນໃຈຄຣິສຕຽນພວກເຮົາ ເພື່ອຈະບໍ່ລືມວ່າ ຂໍໃຫ້ເຮົາເປັນຄົນທີ່ວ່າຢູ່ໃນຝ່າຍຄວາມຈິງເນາະ ເປັນຄຣິສຕຽນຢູ່ໃນຄວາມຈິງ. ໃຫ້ເຈົ້າຢ່າເປັນຄົນທີ່ວ່າເງິນສາມາດຊື້ເຈົ້າໄດ້ ຫຼືວ່າເຈົ້າຍອມທີ່ຈະເປັນທາດຂອງເງິນ ຫຼືວ່າເຈົ້າຍອມເປັນທາດຂອງການຫຼໍ່ລວງເນາະ ບໍ່ເນາະ. ເຮົາຕ້ອງ ໜ້າຈະເປັນຄົນທີ່ສະຫຼາດ ເພາະວ່າເປັນລູກພະເຈົ້າ. ອາເມນບໍ່ພີ່ນ້ອງ? ຈະບໍ່ຍອມທີ່ຈະໃຫ້ເງິນຊື້ຈ້າງເຮົາໄດ້ ເຫັນແກ່ເງິນ ແລ້ວເຮົາກໍໄປເຮັດໃນສິ່ງທີ່ເປັນຄວາມຜິດກໍເຮັດນະ ຄືອັນນັ້ນບໍ່ສົມຄວນທີ່ຈະເຮັດເນາະ ສຳລັບຄຣິສຕຽນເນາະ ເພາະວ່າໂລກນີ້ຈົມຢູ່ໃນແບບນັ້ນເນາະ ແລ້ວກໍຍາກຫຼາຍໃນການດຳເນີນຊີວິດຢູ່ໃນໂລກນີ້ນະ ເພາະວ່າເນື່ອງຈາກວ່າຄົນໃນໂລກນີ້ມືດບອດແບບນັ້ນເນາະ ເຂົາບໍ່ໄດ້ມີຄວາມຫວັງທີ່ ມີຄວາມຫວັງໃນແຜ່ນດິນຂອງພະເຈົ້າໃນສະຫວັນ. ດັ່ງນັ້ນເຂົາຈຶ່ງເຮັດທຸກວິທີທາງ ໂດຍທີ່ວ່າອາດຈະຊື້ຈ້າງບໍ ຈອບອອຍບໍ ເອົາບໍ ແບບຊັ້ນເນາະ ຫຼອກລວງໄປເນາະ. ຫຼາຍຄົນຖືກຫຼອກເນາະ ເອົາເງິນ ບາງຄົນນີ້ມີເງິນຫຼາຍ ຖືກຫຼອກເອົາໄປເຮັດທຸລະກິດ ເອົາເງິນໄປເບິດເລີຍ ແລ້ວກໍຂາດທຶນຕະຫຼອດເນາະ ເຮັດສະສົມໄດ້ໜ້ອຍໜຶ່ງ ໄປເຮັດທຸລະກິດ ເຂົາເຈົ້າມີແຕ່ຫຼອກລວງເອົາໄປເນາະ ກໍມີຈຳນວນຫຼາຍນະ. ອັນນີ້ຄືສັງຄົມປັດຈຸບັນນີ້ເນາະ. ສິ່ງທີ່ກ່າວມານີ້ກໍຄືເພື່ອເຮົາຈະໄດ້ລະມັດລະວັງ ຢ່າໃຫ້ເຮົາເປັນຄົນໜຶ່ງທີ່ຈະເປັນຄົນທີ່ຈະຫຼອກລວງຄົນອື່ນເນາະ ພາໃຫ້ມີຜົນເສຍຫາຍເນາະ. ອັນນີ້ຄືສິ່ງທີ່ຢາກຈະໃຫ້ເປັນທີ່ໜູນໃຈເຕືອນໃຈພວກເຮົາເນາະ ດ້ວຍເນາະ ເພາະວ່ານີ້ແຫຼະເນາະ ເຮັດແມ້ແຕ່ສັງຄົມ ແມ້ແຕ່ປະເທດຊາດຂອງພວກເຮົາເນາະ ມີບັນຫາ ກໍເນື່ອງຈາກມີຄົນປະເພດນີ້ແຫຼະ ມືດບອດນັ້ນເນາະ. ອັນທີສາມເນາະ ອັນທີສາມກໍຄືເຮົາຕ້ອງອອກໄປສ້າງສາວົກເນາະ. ຂ້າພະເຈົ້າຢາກຈະບອກຢູ່ໃນທີ່ນີ້ ເພາະວ່າພະຄຳຂອງພະເຈົ້າໃນທີ່ນີ້ໄດ້ບອກວ່າໃຫ້ອອກໄປສ້າງສາວົກເນາະ. ການທີ່ວ່າພະເຢຊູບອກໃຫ້ພວກສາວົກທີ່ວ່າໃຫ້ອອກໄປສ້າງສາວົກນັ້ນເນາະ ສິ່ງທີ່ສຳ ຳຄັນກໍຄື ອັນທີໜຶ່ງ ກ່ອນທີ່ເຮົາຈະໄປສ້າງສາວົກໄດ້ນັ້ນ ພະເຢຊູໄດ້ເຮັດເພື່ອເຮົາກ່ອນຢູ່ແລ້ວເນາະ ຄືພະອົງໄດ້ຈ່າຍລາຄາທັງໝົດແລ້ວ ແລະ ພະອົງບອກວ່າ ຂໍ້ທີ 1 ບອກວ່າ ອຳນາດທັງໝົດຊົງມອບໃຫ້ແກ່ເຮົາແລ້ວເນາະ ໝາຍຄວາມວ່າ ພະເຢຊູບອກວ່າອຳນາດທັງໝົດໄດ້ມອບໃຫ້ພະເຢຊູ ບໍ່ວ່າໃນສະຫວັນ ຫຼືວ່າທີ່ແຜ່ນດິນໂລກກໍດີ ໄດ້ມອບໃຫ້ພະເຢຊູແລ້ວ. ຫຼັງຈາກທີ່ວ່າພະເຢຊູໄດ້ຕາຍໄຖ່ບາບແລ້ວເນາະ ຄວາມຜິດບາບແລ້ວ ການຊົງໄຖ່ສຳເລັດແລ້ວນະ ອຳນາດທັງໝົດໃນສະຫວັນກໍດີ ທີ່ແຜ່ນດິນໂລກກໍດີ ໄດ້ຊົງມອບໃຫ້ພະເຢຊູແລ້ວເນາະ. ດັ່ງນັ້ນ ໃນການທີ່ວ່າຈະອອກໄປນັ້ນເນາະ ໝາຍຄວາມວ່າອຳນາດທັງໝົດເປັນຂອງພະອົງແລ້ວ ພຽງແຕ່ເຮົາໄປເນາະ ພຽງແຕ່ເຮົາຕ້ອງອອກໄປເນາະ ເຮົາຕ້ອງໄດ້ອອກໄປນະ. ພະອົງເປັນຜູ້ທີ່ວ່າເຮັດເພື່ອເຮົາແລ້ວເນາະ ເຮັດສິ່ງທີ່ຍາກໆເພື່ອເຮົາແລ້ວ ສຳເລັດແລ້ວເນາະ. ສິ່ງທີ່ເຮົາຈະຕ້ອງເຮັດນັ້ນກໍຄື ສອງ ກໍຄືຕ້ອງອອກໄປສ້າງສາວົກນັ້ນເອງເນາະ ອອກໄປສ້າງສາວົກນະ. ການທີ່ຈະອອກໄປສ້າງສາວົກເນາະ ຂ້າພະເຈົ້າກໍຢາກຈະໃຫ້ພວກເຮົາໄດ້ຮັບການໜູນໃຈ ກໍຄືການທີ່ວ່າອອກໄປເນາະ ກໍບໍ່ແມ່ນສິ່ງທີ່ງ່າຍ ແຕ່ວ່າຢາກຈະທ້າຊວນໃຫ້ເຮົາໄດ້ມີສ່ວນໃນການທີ່ຈະອອກໄປເນາະ ອອກໄປສ້າງສາວົກເນາະ. ສ້າງສາວົກນັ້ນ ການທີ່ຈະອອກໄປສ້າງສາວົກນັ້ນກໍບໍ່ແມ່ນສິ່ງທີ່ງ່າຍເນາະ ເພາະວ່າບໍ່ແມ່ນວ່າໄປແຕ່ຄັ້ງດຽວ ບໍ່ແມ່ນເນາະ ຄືອາດຈະຕ້ອງໄປຫຼາຍຄັ້ງ ອາດຈະໃຊ້ເວລາດ້ວຍເນາະ ໃນການທີ່ຈະສ້າງສາວົກເນາະ. ບໍ່ພຽງແຕ່ວ່າເຮົາປະກາດເທົ່ານັ້ນ ແຕ່ວ່າຍັງໝາຍເຖິງການເຮັດເນາະ ການສ້າງນະ. ແຕ່ວ່າຂ້າພະເຈົ້າຢາກຈະໃຫ້ພວກເຮົາໄດ້ຄິດເຖິງວ່າ ທີ່ພະເຢຊູບອກໃຫ້ເຮົາສ້າງສາວົກນັ້ນ ບໍ່ແມ່ນສາວົກຂອງເຮົາແຫຼະເນາະ ສ້າງສາວົກນັ້ນແມ່ນສ້າງສາວົກຂອງພະເຢຊູເນາະ. ແລະ ບາງຄັ້ງບາງຄົນເຂົ້າໃຈຜິດ ກໍຄືການໄປສ້າງສາວົກນັ້ນ ກໍເລີຍຄິດວ່າແມ່ນສ້າງສາວົກຂອງຕົວເອງນະ. ບາງຄົນກໍສ້າງໃຫ້ເປັນສາວົກ ແຕ່ວ່າເປັນສາວົກຂອງຕົວເອງ ໃຫ້ເດີນຕາມຕົວເອງ ເຮັດຕາມຕົວເອງ ແລະ ໃນທີ່ສຸດກໍຄື ເຮັດໃຫ້ບໍ່ແມ່ນສາວົກຂອງພະເຢຊູ ແຕ່ວ່າເປັນສາວົກຂອງເຮົາເນາະ. ອັນນີ້ກໍມີບັນຫາເນາະ ມີການເຂົ້າໃຈຜິດເນາະ ເຮັດໃຫ້ ຖ້າແມ່ນສາວົກຂອງເຮົານີ້ຄືຈະບໍ່ຈະເລີນເດ້ເນາະ ຈະບໍ່ຈະເລີນ ຈະບໍ່ເຕີບໃຫຍ່ເນາະ. ແຕ່ວ່າຖ້າເປັນສ້າງເຂົາໃຫ້ເປັນສາວົກຂອງພະເຢຊູເນາະ ກໍຈະເປັນຜູ້ທີ່ວ່າມີບຸກຄະລິກຂອງພະອົງເນາະ. ແຕ່ຖ້າເຮົາສ້າງໃຫ້ເປັນສາວົກຂອງເຮົາ ຈະມີບຸກຄະລິກຂອງເຮົາເນາະ. ຢ່າງເຊັ່ນ ຖ້າເຮົາມີບຸກຄະລິກທີ່ບໍ່ຄ່ອຍດີນະ ນິໄສທີ່ບໍ່ຄ່ອຍດີ ສາວົກນັ້ນຈະຕາມເຮົາແຫຼະ ຈະມີລັກສະນະຂອງເຮົານີ້ແຫຼະເນາະ. ອາດຈະເປັນຄົນທີ່ວ່າປາກຮ້າຍຄືເຮົາ ອາດຈະເປັນຄົນທີ່ວ່າບໍ່ຍອມໃຫ້ອະໄພ ບໍ່ຜ່ອນຜັນແບບນັ້ນໄປ. ແຕ່ວ່າສາວົກຂອງພະເຢຊູກໍຄື ພະເຢຊູຄຣິດຊົງເປັນຜູ້ທີ່ມີບຸກຄະລິກທີ່ດີເນາະ ແລ້ວກໍພະອົງຈະຊ່ວຍເຮົານະ ໃຫ້ເຮົາໄດ້ຮັບການປ່ຽນແປງ ໄດ້ຮັບການກັບໃຈເນາະ. ບາງຄັ້ງເຮົາອາດຈະມີຈຸດທີ່ບໍ່ດີ ເຮົາມີບົກຜ່ອງ ແນ່ນອນເຮົາທຸກຄົນມີ. ແຕ່ວ່າຖ້າວ່າເຮົາສ້າງເຂົາ ພະຍາຍາມສ້າງເຂົາໃຫ້ໃນລັກສະນະທີ່ວ່າໃຫ້ເປັນສາວົກຂອງພະເຢຊູເນາະ ກໍຈະເກີດ ຈະຈະເລີນ ຈະເຕີບໃຫຍ່ ຕິດຕາມພະເຢຊູ ບໍ່ແມ່ນຕິດຕາມເຮົາເນາະ. ດັ່ງນັ້ນຫຼາຍຄົນທີ່ວ່າສ້າງ ເປັນສິ່ງທີ່ດີຫຼາຍເນາະ ກໍຂອບຄຸນພະເຈົ້າ ຫຼາຍຄົນກໍສ້າງໃຫ້ເປັນສາວົກຂອງພະເຢຊູເນາະ. ຊຶ່ງເຮົາບໍ່ໄດ້ທວງຄືນວ່າ ອັນນີ້ແມ່ນສາວົກຂ້ອຍນະ ອັນນີ້ແມ່ນສາວົກເຈົ້ານະເນາະ ອັນນີ້ແມ່ນເຮົາສົມຄວນທີ່ຈະໃຫ້ລາວເຮັດອັນນີ້ໃຫ້ເຮົານະ ເພາະເຮົາສ້າງລາວມາ ຈັ່ງຊັ້ນເນາະ. ແຕ່ວ່າຖ້າວ່າພະເຢຊູຈະໃຊ້ລາວໄປງານຂອງພະອົງ ໄປປະກາດ ໄປໂລດເນາະ ບໍ່ເປັນຫຍັງ ເຮົາຍິນດີນຳເນາະ. ອັນນີ້ແມ່ນໃນການທີ່ຈະອອກໄປສ້າງສາວົກເນາະ. ແລ້ວກໍ ຖ້າວ່າເຮົາບໍ່ມີໂອກາດທີ່ຈະໄປເນາະ ເຮົາສາມາດທີ່ຈະມີສ່ວນເນາະ ເຮົາສາມາດທີ່ຈະມີສ່ວນວ່າເຮົາຈະໃຫ້ຜູ້ໃດທີ່ຈະໄປແທນເຮົາເນາະ ແລະ ເຮົາຈະມີສ່ວນເນາະ. ອັນນີ້ຄືພາລະກິດສຳຄັນທີ່ວ່າເຮົາຕ້ອງໄດ້ອອກໄປເນາະ ອອກໄປສ້າງສາວົກເນາະ ເພາະວ່າພະເຢຊູບໍ່ພຽງແຕ່ວ່າໃຫ້ເຮົາໄປປະກາດເທົ່ານັ້ນ ແຕ່ວ່າພະອົງບອກວ່າໃຫ້ໄປສ້າງສາວົກເນາະ. ອັນນີ້ແມ່ນສິ່ງທີ່ສຳຄັນເນາະ ເພາະວ່າການສ້າງນີ້ຈະເຮັດໃຫ້ເຂົາເຈົ້າໃຊ້ເວລາ ແລະ ໃຫ້ຈະເລີນເຕີບໃຫຍ່ໄດ້ເນາະ ແລ້ວກໍນຳໄປສູ່ການເປັນສາວົກເນາະ. ແລະ ເພາະວ່າຫຍັງ? ເພາະວ່າຖ້າວ່າເຮົາບໍ່ມີການອອກໄປສ້າງສາວົກນະ ຄືເມື່ອກີ້ທີ່ໄດ້ເວົ້າໄປແລ້ວເນາະ ໂລກນີ້ຈົມຢູ່ໃນຄວາມມືດເນາະ. ການສ້າງສາວົກຂອງການຫຼອກລວງກໍມີມາກມາຍນະ. ດັ່ງນັ້ນ ຖ້າພວກເຮົາບໍ່ສ້າງສາວົກຂອງພະເຢຊູເນຍ ນັ້ນແຫຼະເນາະ ການລະບາດຂອງພະຍາດທີ່ວ່າການຫຼອກລວງນີ້ກໍມີຫຼວງຫຼາຍເນາະ. ດັ່ງນັ້ນ ນີ້ຄືເປັນໜ້າທີ່ຂອງພວກເຮົາເນາະ ທີ່ຈະຕ້ອງໄດ້ອອກໄປສ້າງສາວົກດ້ວຍເນາະ. ຂ້າພະເຈົ້າກໍຂອບໃຈທາງຄຣິສຕະຈັກເນາະ ທາງໂບດແມ່ເນາະ ໄດ້ໃຊ້ຂ້າພະເຈົ້າອອກໄປເນາະ. ຂ້າພະເຈົ້າກໍຂອບຄຸນພະເຈົ້າທີ່ໄດ້ມີສ່ວນອອກໄປເນາະ ອອກໄປ ກໍເປັນພະຄຸນຂອງພະເຈົ້າ ແລະ ກໍຂອບໃຈທາງຄຣິສຕະຈັກເນາະ ເປັນຜູ້ທີ່ວ່າຊ່ວຍໃນການທີ່ຈະໃຫ້ອອກໄປເນາະ. ອັນນີ້ກໍເປັນພະຄຸນຂອງພະເຈົ້າແຫຼະເນາະ. ແລ້ວກໍເຮົາກໍເຫັນວ່າການທີ່ອອກໄປນັ້ນ ກໍຈະເປັນພະພອນຫຼາຍເນາະ ການທີ່ເຮົາໄດ້ອອກໄປເນາະ. ຢ່າງໜ້ອຍຄົນທີ່ວ່າເໝືອນກັບວ່າກຳລັງຈະຕາຍເນາະ ຄົນເໝືອນກັບວ່າກຳລັງຈະຈິບຫາຍແລ້ວ. ເພາະຫຍັງ? ເພາະວ່າຊີວິດບໍ່ມີຄວາມຫວັງ. ບາງຄັ້ງເນາະກໍຢາກຈະດຳເນີນຊີວິດທົ່ວທີບນະ ແຕ່ວ່າການທີ່ເຮົາໄດ້ອອກໄປ ໄດ້ໜູນໃຈ ໄດ້ບອກ ໄດ້ສອນ ໄດ້ສ້າງເຂົາ ກໍຈະເຮັດໃຫ້ເຂົາຮູ້ຈັກວ່າ ຮູ້ເຖິງ ຮູ້ຈັກພະເຈົ້າ ສຳຜັດເນາະ ໄດ້ສຳຜັດເຖິງຄວາມດີຂອງພະເຈົ້າເນາະ. ເຂົາເຈົ້າກໍຈະຈະເລີນ ຄ່ອຍໆຈະເລີນໄປເນາະ ເຕີບໃຫຍ່ໃນພະເຈົ້າເນາະ ຄ່ອຍໆເປັນຄ່ອຍໆໄປເນາະ ແລະ ໃນທີ່ສຸດກໍຄືເຂົາກໍສາມາດທີ່ຈະກາຍມາເປັນສາວົກຂອງພະເຢຊູໄດ້ເນາະ. ອັນນີ້ເປັນສິ່ງທີ່ພວກເຮົາຈະຕ້ອງໄດ້ເຮັດດ້ວຍເນາະ. ນອກຈາກນີ້ແລ້ວເນາະ ເຮົາຍັງຕ້ອງ ຢູ່ໃນຂໍ້ທີ 3 ບອກວ່າ ຍັງຕ້ອງສັ່ງສອນທຸກສິ່ງທີ່ພະອົງໄດ້ສັ່ງໄວ້ເນາະ. ຄືອອກໄປສັ່ງສອນ ແລ້ວກະໄປສ້າງສາວົກ ແລ້ວກໍສັ່ງສອນທຸກສິ່ງທີ່ພະອົງໄດ້ສັ່ງໄວ້ເນາະ. ຂ້າພະເຈົ້າກໍ ຖ້າຈະເວົ້າວ່າສິ່ງທີ່ພະອົງໄດ້ສັ່ງໄວ້ນະ ກໍມີຢ່າງຫຼວງຫຼາຍນະ ໃນພະຄຳຂອງພະເຈົ້າໄດ້ສັ່ງໄວ້. ແຕ່ວ່າສິ່ງທີ່ສຳຄັນໃຫຍ່ໆ ຫຼັກໆ ທີ່ພະເຢຊູໄດ້ສັ່ງໄວ້ເນາະ ຍົກຕົວຢ່າງເຊັ່ນ ເລື່ອງທີ່ວ່າພະອົງສັ່ງເຖິງເລື່ອງການທີ່ວ່າພະອົງຈະເທພະວິນຍານບໍລິສຸດລົງມາເນາະ. ແລ້ວກໍເລື່ອງທີ່ວ່າການທີ່ພະເຢຊູຈະສະເດັດມາຄັ້ງທີສອງ ອັນນີ້ເປັນຄຳສັ່ງໄວ້ນະ ວ່າພະເຢຊູຈະສະເດັດມາຄັ້ງທີສອງ ໝາຍຄວາມວ່າເຮົາຕ້ອງໄດ້ສັ່ງສອນສິ່ງເຫຼົ່ານີ້ແຫຼະເນາະ. ຄືຕ້ອງໄດ້ຕຽມຊີວິດ ສອນໃຫ້ຄົນທັງຫຼາຍໄດ້ຮູ້ຈັກເນາະ ວ່າພະອົງຈະຕ້ອງສະເດັດມາຄັ້ງທີສອງໃດເນາະ ພະອົງຈະກັບມາເນາະ ແລະ ຈະມີການ ຈະເວົ້າເຖິງການພິພາກສາດ້ວຍ ໃນໂລກນີ້ເນາະ ຈະຕ້ອງໄດ້ຮັບການພິພາກສາໄດ້. ອັນນີ້ແມ່ນຄວາມຈິງເນາະ ອັນນີ້ແມ່ນຄວາມຈິງທີ່ວ່າເຮົາຈະຕ້ອງໄດ້ໄປສັ່ງສອນເນາະ. ອັນນີ້ແມ່ນສິ່ງຫຼັກໆທີ່ວ່າພະອົງສັ່ງໄວ້ໃຫ້ສອນ ໃຫ້ສັ່ງສອນເນາະ. ສິ່ງເຫຼົ່ານີ້ແມ່ນສິ່ງທີ່ສຳຄັນເນາະ ການທີ່ຈະສະເດັດມາຂອງພະເຢຊູຄຣິດຄັ້ງທີສອງເນາະ ການທີ່ຈະຕ້ອງໄດ້ຮັບຊີວິດນິລັນດອນ, ການທີ່ຈະໄດ້ສວມຮ່າງກາຍໃໝ່, ການທີ່ຈະໄດ້ຮັບການພິພາກສາຕັດສິນການກະທຳຂອງມະນຸດທັງຫຼາຍເນາະ. ທຸກສິ່ງເຫຼົ່ານີ້ແມ່ນສິ່ງສຳຄັນເນາະ ທີ່ຕ້ອງ ອັນນີ້ແມ່ນຕົວຢ່າງຊື່ໆເນາະ ທີ່ວ່າສິ່ງທີ່ພະອົງໄດ້ສັ່ງໄວ້ເນາະ ແລະ ແນ່ນອນ ອັນນີ້ແມ່ນສິ່ງທີ່ພະເຢຊູໄດ້ຊົງສັ່ງໄວ້ແລ້ວເນາະ. ແລ້ວກໍສັ່ງໄວ້ຄືຈົ່ງອອກໄປສັ່ງສອນ, ສັ່ງສອນໃນທີ່ນີ້ຍັງໃຫ້ທົ່ວໂລກດ້ວຍເນາະ, ໃຫ້ຈົນທີ່ສຸດປາຍແຜ່ນດິນໂລກ ແລະ ຄືໃຫ້ສອນຄົນທຸກຊາດດ້ວຍເນາະ, ທຸກພາສາດ້ວຍເນາະ. ອັນນີ້ແມ່ນສິ່ງທີ່ພະເຢຊູໄດ້ສັ່ງໄວ້ເນາະ. ອັນນີ້ແມ່ນສິ່ງທີ່ສຳຄັນນະ. ດັ່ງນັ້ນການທີ່ວ່າພະເຢຊູໄດ້ຊົງ ນີ້ແຫຼະເນາະ ຄືພາລະກິດສຳຄັນທີ່ພະເຢຊູໄດ້ຊົງມອບໃຫ້ກັບພວກເຮົາເນາະ. ດັ່ງນັ້ນຢາກຈະໃຫ້ ພະຄຳຂອງພະເຈົ້າໃນທີ່ນີ້ເນາະ ເປັນທີ່ໜູນໃຈພວກເຮົາເນາະ ແລ້ວກໍໃຫ້ເປັນການເຕືອນສະຕິ ແລ້ວກໍໃຫ້ເຮົາໄດ້ລຸກຂຶ້ນເນາະ ຄືຈິດໃຈຂອງເຮົາໄດ້ລຸກຂຶ້ນ ແລ້ວກໍກະຕືລືລົ້ນຂຶ້ນວ່າເຮົາຈະມີສ່ວນແນວໃດເນາະ ໃນການທີ່ຈະເຮັດພາລະກິດຂອງພະອົງເນາະ. ກໍຂອບໃຈຫຼາຍໆຄົນທີ່ວ່າໄດ້ສະຫຼະເນາະ ຊີວິດ ຄວາມສຸກສ່ວນຕົວ ຊັບເນາະ ເພື່ອງານຂອງພະອົງເນາະ. ເຊື່ອວ່າພະເຈົ້າຈະປະທານບຳເໜັດລາງວັນສຳລັບຄົນທີ່ໄດ້ເຮັດນັ້ນເນາະ ແລະ ຂໍໃຫ້ພະອົງໄດ້ຊົງນຳ. ຖ້າຜູ້ໃດທີ່ວ່າເຮົາຍັງບໍ່ໄດ້ມີສ່ວນເລີຍ ຍັງບໍ່ໄດ້ສາຍເກີນໄປ ໃຫ້ເຮົາທີ່ຈະໄດ້ມີສ່ວນເນາະ ໃຫ້ເຮົາໄດ້ມີສ່ວນ ເຮົາຈະເຮັດແນວໃດເນາະ. ຢ່າງເຊັ່ນ ເຮົາມີເວລາເຮັດພາລະກິດຂອງເຮົານີ້ນະ ຢ່າງຫຼວງຫຼາຍ ແຕ່ວ່າເຮົາຈະແບ່ງເວລາບໍ່ໄດ້ບໍເນາະ? ຈັກມື້ໜຶ່ງບໍ? ຈັກຊ່ວງໜຶ່ງບໍ? ວັນໜຶ່ງຈັກ 2 ຊົ່ວໂມງບໍ? ຫຼືວ່າເດືອນໜຶ່ງຈັກມື້ບໍເນາະ? ອັນນີ້ຄືເຮົາສາມາດທີ່ຈະເຮັດຕາມທີ່ວ່າພີ່ນ້ອງເຮັດໄດ້ເນາະ. ອັນນີ້ມັນຢາກຈະທ້າຊວນນະ. ດັ່ງນັ້ນພະຄຳຂອງພະເຈົ້າຢາກຈະສະຫຼຸບເນາະ ເລື່ອງພາລະກິດຍິ່ງໃຫຍ່ທີ່ຊົງມອບໃຫ້ແກ່ພວກເຮົາໃຫ້ເຮັດນັ້ນ ກໍຄື ໜຶ່ງ ກໍຄືຕ້ອງອອກໄປບອກຄວາມຈິງເນາະ, ສອງ ຕ້ອງຮູ້ວ່າໂລກນີ້ເຮົາຈົມຢູ່ໃນຄວາມມືດບອດເນາະ, ສາມ ຄືຕ້ອງອອກໄປສ້າງສາວົກເນາະ. ອັນນີ້ແມ່ນພາລະກິດສຳຄັນທີ່ວ່າຍິ່ງໃຫຍ່ທີ່ພະເຢຊູໄດ້ຊົງມອບໃຫ້ກັບພວກເຮົາ ໃຫ້ພວກເຮົາໄດ້ເຮັດເນາະ. ເພາະວ່າຢາກຈະຝາກຂໍ້ພະຄຳພີສຸດທ້າຍເນາະ ຊຶ່ງຢູ່ໃນ ເຮົາຮູ້ແລ້ວວ່າ ເອົາພະຄຳພີຈາກ ຂໍອ່ານແຕ່ຂໍ້ 1 ໂກລິນໂທເນາະ ບົດ 9 ຂໍ້ 6 ຂໍ້ 7 ແລ້ວກັນເນາະ. 1 ໂກລິນໂທ ບົດ 9 ຂໍ້ 6 ຂໍ້ 7 ນະ. 1 ໂກລິນໂທ ບົດ 9 ຂໍ້ 6 ຂໍ້ 7 ບໍ່ແມ່ນຂໍ້ 6 ຂໍ້ 7 ຂໍ້ 16 17 ນະ ຂໍລົງນະ ຂໍ້ 16 17 ເດີນະ. ໄດ້ບອກວ່າ ເພາະການທີ່ເຮົາປະກາດຂ່າວປະເສີດນັ້ນ ເຮົາບໍ່ມີເຫດທີ່ຈະອວດອ້າງໄດ້ ເພາະຄວາມຈຳເປັນໄດ້ຕົກໃສ່ເຮົາ, ວິບັດຈະເກີດມີແກ່ເຮົາ ຖ້າເຮົາບໍ່ປະກາດຂ່າວປະເສີດ. ຖ້າເຮົາເຮັດການນັ້ນດ້ວຍໃຈສະໝັກ, ເຮົາກໍຈະໄດ້ບຳເໜັດ, ແຕ່ຖ້າເຮົາບໍ່ສະໝັກໃຈ, ກໍຍັງເປັນການທີ່ມອບໄວ້ໃຫ້ເຮົາເຮັດຢູ່. ອັນນີ້ຄືພາລະກິດທີ່ພະອົງໄດ້ມອບໃຫ້ພວກເຮົາເນາະ, ເຖິງວ່າເຮົາຈະສະໝັກໃຈຫຼືບໍ່ກໍຕາມ, ກໍຍັງຖືກມອບໃຫ້ແກ່ເຮົາຢູ່ດີເນາະ. ອັນນີ້ກໍຢາກຈະໃຫ້ເປັນການທີ່ວ່າເຕືອນໃຈພວກເຮົາ ແລະກໍຢູ່ໃນພະຄຳພີໂລມບົດ 1 ຂໍ້ 16 17 18 ໃນທີ່ນັ້ນກໍບອກວ່າຂ່າວປະເສີດນີ້ ເຮັດໃຫ້ເກີດເປັນລິດເດດອຳນາດຂອງພະເຈົ້າ, ເຮັດໃຫ້ເກີດມີຊີວິດເນາະ. ດັ່ງນັ້ນ ອັນນີ້ພາລະກິດຕ່າງໆນີ້ກໍຄືເພື່ອເກີດຜົນດີທັງນັ້ນເນາະ, ເພື່ອຊ່ວຍໂລກເຮົາເທົ່ານັ້ນເນາະ. ດັ່ງນັ້ນກໍຂໍໃຫ້ພະເຈົ້າໄດ້ອວຍພອນຖ້ອຍຄຳຂອງພະເຈົ້າເນາະ ແລະໃຫ້ເປັນພະພອນໃນຊີວິດຂອງພີ່ນ້ອງ. ເຮົາຈະອະທິຖານຂອບຄຸນພະເຈົ້າສຳລັບພະຄຳພີນີ້ດ້ວຍກັນ. ຂ້າແດ່ພະເຈົ້າ, ລູກສັນລະເສີນພະອົງ, ຂອບຄຸນພະເຈົ້າສຳລັບພະຄຳຂອງພະອົງ ທີ່ອີກຄັ້ງໜຶ່ງເພື່ອເປັນການປຸກໃຈພວກຂ້ານ້ອຍ, ເຕືອນພວກຂ້ານ້ອຍໃຫ້ມີຄວາມກະຕືລືລົ້ນຫຼາຍຂຶ້ນ, ບໍ່ລືມພາລະກິດສຳຄັນທີ່ພະອົງໄດ້ມອບໃຫ້ພວກຂ້ານ້ອຍແລ້ວ. ພະອົງບໍ່ໄດ້ໃຊ້ພວກຂ້ານ້ອຍໄປໂດຍທີ່ວ່າລຳພັງ, ແຕ່ວ່າພະອົງກໍຮ່ວມດ້ວຍກັບພວກຂ້ານ້ອຍ. ພະອົງກໍຊົງນຳພາ, ຊົງຊ່ວຍເຫຼືອ, ຊົງປົກປ້ອງຄຸ້ມຄອງທຸກຢ່າງ. ພະເຈົ້າ, ຂໍຂອບຄຸນພະອົງ. ຂໍພະເຈົ້າໄດ້ອວຍພອນຖ້ອຍຄຳຂອງພະອົງ ໃຫ້ພີ່ນ້ອງທຸກຄົນທີ່ໄດ້ຍິນໄດ້ຟັງຖ້ອຍຄຳຂອງພະເຈົ້າ ທີ່ຈະເກີດມີຈິດໃຈຄວາມກ້າຫານ ໃນການທີ່ຈະກ້າ, ໃນການທີ່ຈະອອກໄປ, ໃນການສ້າງສາວົກ, ໃນການທີ່ຈະບອກຄວາມຈິງ. ເພາະວ່າໃນໂລກນີ້ມີແຕ່ພະເຢຊູເທົ່ານັ້ນທີ່ເປັນພະເຈົ້າ, ເປັນຜູ້ໄຖ່ບາບ ແລະ ເປັນຜູ້ທີ່ຈະສະເດັດມາຄັ້ງທີສອງອີກ ແລະ ກໍຈຳເປັນທີ່ເຮົາທຸກຄົນຕ້ອງມີພະເຢຊູ ມີພະຜູ້ໂຜດໃຫ້ພົ້ນພະເຈົ້າ. ດັ່ງນັ້ນ ນີ້ເປັນພາລະກິດທີ່ພະອົງໄດ້ມອບໃຫ້ພວກຂ້ານ້ອຍທຸກຄົນ. ດັ່ງນັ້ນ ຂໍໃຫ້ພະອົງໄດ້ຊົງນຳພາ ຊົງຊ່ວຍເຫຼືອພວກຂ້ານ້ອຍທີ່ຈະມີສະຕິປັນຍາຈາກພະເຈົ້າໃນການທີ່ຈະເຮັດພາລະກິດນີ້ໃຫ້ສຳເລັດດ້ວຍພະເຈົ້າ. ດັ່ງນັ້ນ ຜູ້ຈຶ່ງຂໍຂອບຄຸນພະອົງ, ຖ້ອຍຄຳຂອງພະອົງ. ຂໍພະເຈົ້າອວຍພອນໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ອາເມນ. ໂອເຄ ພະເຈົ້າອວຍພອນພີ່ນ້ອງທຸກຄົນ.